ນິທານເລື່ອງ ກັນຍາພັດຫຼົງກັບພໍ່ແມ່. ຄ່ຳຄືນນີ້ ພໍ່ແມ່ພາກັນຍາມາທ່ຽວງານບຸນນະມັດສະການພະທາດຫຼວງ. ກັນຍາຕື່ນຕາຕື່ນໃຈໄປກັບແສງໄຟໃນຍາມຄ່ຳຄືນທີ່ແຕ່ລະຮ້ານຄ້າປະດັບປະດາ. ປີນີ້ມີຄົນມາທ່ຽວງານບຸນຫຼາຍພິລຶກ. ແມ່ວັນຍ່າງຈັບມືກັນຍາໄວ້ ເພາະຮູ້ສຶກກັງວົນໃຈຢ້ານພັດຫຼົງກັບກັນຍາ. ກັນຍາລືມຕົວວາງມືຈາກແມ່ວັນ ແລ້ວໄປເບິ່ງການຂຶ້ນສະແດງຟ້ອນທີ່ມີສຽງຟົດຟື້ນຄຶກຄື້ນ. ພໍຄາວໜຶ່ງກັນຍາຫຼຽວຄືນຫຼັງ ແຕ່ບໍ່ເຫັນແມ່ວັນ ແລະ ພໍ່ຄູນແລ້ວ. ກັນຍາເລີ່ມໃຈເຕັ້ນຕຶກຕັກຕຶກຕັກບໍ່ເປັນຈັງຫວະ. ກັນຍາຍ່າງກັບຄືນເພື່ອຊອກຫາແມ່ວັນແຕ່ບໍ່ເຫັນ. ກັນຍາຢືນຊຶ້ງມືນຕາຫາແມ່ວັນ ແລະ ເລີ່ມຮ້ອງໄຫ້. ສ່ວນແມ່ວັນຫຼັງຈາກຮູ້ສຶກຕົວວ່າລືມປະມືກັນຍາໄປ ຈຶ່ງໄດ້ອອກຊອກຫາກັນຍາໄປຈົນທົ່ວ. ພໍ່ຄູນດຶງສະຕິໄດ້ໄວ ຈຶ່ງໄປພົວພັນກັບເຈົ້າໜ້າທີ່ເພື່ອປະກາດຕາມຫາກັນຍາ. ເມື່ອກັນຍາໄດ້ຍິນສຽງປະກາດ ກໍດຶງແຂນຜູ້ໃຫຍ່ທີ່ຢູ່ໃກ້. ກັນຍາຂໍໃຫ້ເພິ່ນຊ່ວຍພາໄປຫາພໍ່ແມ່ຢູ່ຈຸດນັດພົບຕາມສຽງປະກາດ. ບໍ່ດົນ ກັນຍາໄດ້ຍິນສຽງທີ່ລຶ້ງເຄີຍ ຮ້ອງໃສ່ວ່າ ກັນຍາ ກັນຍາ. ພໍແຕ່ໄດ້ຍິນສຽງນັ້ນ ກັນຍາກໍຟ້າວປຶບປັບແລ່ນເຂົ້າໄປກອດແມ່ວັນທັນທີ. ແມ່ວັນຮູ້ສຶກຕື້ນຕັນໃຈ ແລະ ຂອບໃຈຜູ້ໃຫຍ່ທີ່ຊ່ວຍກັນຍາ. ສ່ວນກັນຍາຍັງໄຫ້ສະອື້ນເພາະຕື່ນຕົກໃຈຫຼາຍ. ກັນຍາຂໍໂທດແມ່ວັນດ້ວຍສຽງທີ່ຍັງໄຫ້ສະອຶກສະອື້ນ. ແມ່ວັນກອດກັນຍາແລະເວົ້າວ່າ ເທື່ອໜ້າເຮົາລະວັງຕື່ມເນາະ. ບຸນທາດຫຼວງປີນີ້ ເຮົາຄືຈະບໍ່ມີວັນລືມ. ຄຳຖາມ. ໜຶ່ງ, ພໍ່ແມ່ພາກັນຍາໄປທ່ຽວງານຫຍັງ? ສອງ, ຄົນໃນງານຫຼາຍພິລຶກ ເຮັດໃຫ້ແມ່ວັນຮູ້ສຶກແນວໃດ? ສາມ, ກັນຍາໄປເບິ່ງຫຍັງ ຈຶ່ງເຮັດໃຫ້ພັດຫຼົງກັບພໍ່ແມ່? ສີ່, ແມ່ນໃຜທີ່ໄປແຈ້ງປະກາດຄົນຫາຍ? ຫ້າ, ແມ່ວັນ ແລະ ກັນຍາເຮັດແນວໃດກັບຜູ້ທີ່ຊ່ວຍກັນຍາ?